ແມ່ນຜູ້ໃດວ່າປະເທດລາວຈົນ ມາເບິ່ງເນ່ຍ ນາຍົກລັດຖະມົນຕີລາວ ບັກສອນໄຊ ສີພັນດອນ ໃສ່ນາລິກາເຮືອນລະເທົ່າໃດ ເຈົ້າຮູ້ບໍ່? 48,000 ດອນລາສະຫະລັດຂອງອາເມລິການະ ຄິດເອົາງ່າຍໆ ບວກລົບຄູນຫານເອົາເອງ. ສະບາຍດີ ສະຫວັດດີຄັບ ທັກທາຍທຸກທ່ານທີ່ເຂົ້າມາຕິດຕາມຮັບຊົມທາງຊ່ອງຢູທູບ ວິຖີຄົນສອງຝັ່ງໂຂງ ພີ່ນ້ອງ. ລ່າສຸດນະຄັບ ຜູ້ນຳລາວບອກວ່າ ເສດຖະກິດລາວເຕີບໂຕປີນີ້ 6% ຖືວ່າເຕີບໂຕພັດທະນາຢ່າງລວດເລັວ ຖ້າປຽບທຽບໃສ່ປະເທດເພື່ອນບ້ານ. ໄອ້ທີ່ຜູ້ນຳລາວພູດນີ້ນະ ກໍໄມ່ຜິດນະຄັບ ມັນກໍເຕີບໂຕຈິງໆ ນະຄັບທຸກຄົນ. ມາດູນາລິກາຜູ້ນຳລາວໃສ່ນະຄັບ ເຮືອນລະ 48,000 ດອນລາສະຫະລັດອາເມລິກາ ຄິດເປັນເງິນກີບລາວກໍປະມານ 1,000 ກວ່າລ້ານກີບ ບວກລົບຄູນຫານເອົາ ລອງຄອມເມັນເຂົ້າມານະຄັບທຸກຄົນ. ໃຄເກັ່ງເລກເກັ່ງຄະນິດສາດນະຄັບ ຄອມເມັນເຂົ້າມາວ່າຄິດເປັນເງິນໄທນີ້ປະມານເທົ່າໃດ? 48,000 ດອນລາສະຫະລັດ. ແຕ່ວ່າຖະໜົນຫົນທາງຢູ່ໃນປະເທດລາວນີ້ພີ່ນ້ອງ ຢາກຊິຍ້ອນຍຸກໄປໃນສະໄໝປະເທດໄທໃນເຂດພາກອີສານກໍປະມານ 50 ກວ່າປີ. ກະບໍ່ເວົ້າເນາະພີ່ນ້ອງຄັບ ເລື່ອງການຕວດສອບນະຄັບ ການຕວດສອບການໂກງການຄໍຣັບຊັນໃນປະເທດລາວ ວ່າເງິນທີ່ຕ່າງປະເທດຊ່ວຍເຫຼືອປະເທດລາວໄປໃນແຕ່ລະຄັ້ງເນ່ຍ ຜູ້ນຳເປັນຄົນຮັບ ມອບໃຫ້ກັບຜູ້ນຳປະເທດ ກໍຄືຄົນທີ່ມີອຳນາດສູງສຸດ. ແຕ່ວ່າເງິນເນ່ຍຈະລົງສູ່ປະເທດຊາດບ້ານເມືອງ ຫຼືວ່າເອົາໄປພັດທະນາທ້ອງຖິ່ນໃນປະເທດລາວຫຼືໄມ່ ອັນນີ້ກໍຄິດພິຈາລະນາກັນເອງ. ເງິນເດືອນນາຍົກລັດຖະມົນຕີລາວ ຈະວ່າເດືອນໜຶ່ງປະມານເທົ່າໃດ? ຄືມີເງິນຊື້ນາລິກາຕັ້ງ 40,000 ເກືອບ 50,000 ຫຼຽນ. ພີ່ນ້ອງຄິດເອົາງ່າຍໆ ແຕ່ວ່າປະຊາຊົນໃນປະເທດລາວນີ້ເກັບເງິນກັນເອງເດ້ ເກັບເງິນກັນເອງສ້າງຖະໜົນເຂົ້າບ້ານ ເກັບເງິນກັນສ້າງສະພານ ສ້າງຂົວ ຂ້າມຫ້ວຍຂ້າມຮ່ອງນີ້ ປະຊາຊົນຕ້ອງໃຊ້ເວລາ ເຮັດບຸນຜ້າປ່າ ເຮັດກະຖິນ ລະດົມທຶນ ຈົນກວ່າຊິແລ້ວຊິເສັດ ໂອ້ຍ ຈັກປີໃດ ອັນນີ້ປະຊາຊົນກໍຄືຊິຮູ້ດີເນາະ. ປານນັ້ນບໍ່ໃຫ້ປະຊາຊົນນີ້ຕັ້ງຄຳຖາມເດ້ວ່າປະຊາຊົນເນ່ຍ ເວລາປະຊາຊົນຕັ້ງຄຳຖາມວ່າເອົາເງິນມາແຕ່ໃສ ເງິນເດືອນເທົ່າໃດ ມີການໂກງການຄໍຣັບຊັນບໍ່ໃນປະເທດລາວ ເວລາຄົນລາວຕັ້ງຄຳຖາມນີ້ຜິດເດ້ ເວົ້າບໍ່ໄດ້. ແຕ່ວ່າຄັນເປັນປະເທດໄທນີ້ເຂົາຕວດສອບເດ້. ກ່ອນຊິມາຫຼິ້ນການເມືອງ ກ່ອນຊິມາເປັນ ສສ ໃນປະເທດໄທເນ່ຍ ເຂົາຕ້ອງແຈ້ງບັນຊີຊັບສິນ ມີເງິນເທົ່າໃດ ປະມານເທົ່າໃດ ຊິໂກງສ່ຳໃດກໍຊ່າງ ສັກມື້ໜຶ່ງກໍຕ້ອງຖືກເປີດເຜີຍຢູ່ໃນປະເທດໄທແມ່ນບໍ່? ເພາະວ່າເຂົາມີຫຼາຍພັກການເມືອງ ເຂົາມີຝ່າຍຕວດສອບ. ແຕ່ວ່າປະເທດລາວເຮົານີ້ ບໍ່ຮູ້ ບາງຄົນນີ້ໄປເປັນຕຳຫຼວດ ໄປເປັນທະຫານບໍ່ພໍ 2 ປີ ມີເຮືອນສອງສາມຫຼັງ ໂດຍສະເພາະເຈົ້າໜ້າທີ່ລະດັບສູງໃນປະເທດລາວ ເປັນຕຳຫຼວດນາຍພົນນາຍພັນນີ້ ໂອ້ຍ ທີ່ດຸງທີ່ດິນນີ້ບໍ່ຢາກເວົ້າ ຈັກຕອນ ບໍ່ຮູ້ຈັກທີ່ມາທີ່ໄປເດ້ ໃຊ້ອຳນາດລ້ວນໆໃນປະເທດລາວ. ລະບົບງ່າຍໆ ຄືວ່າປາໃຫຍ່ກິນປານ້ອຍ ພີ່ນ້ອງ. ມັນເຮັດຫຍັງກັນບໍ່ໄດ້ ເວົ້າບໍ່ໄດ້ ເຮົາພັກການເມືອງດຽວ. ປານນັ້ນຄັນເຂົາບອກວ່າ ໂອ້ຍ ໃຫ້ມີການຕວດສອບເບິ່ງແດ່ເດີ ເຈົ້າໜ້າທີ່ບ້ານເມືອງ. ເຈົ້າເຊື່ອບໍ່ ປະເທດລາວເຮົານີ້ ຕັ້ງແຕ່ສະຖາປະນາເປັນປະເທດລາວມານີ້ 50 ປີ ອາໄສວ່າປະເທດພວມຜ່ານພົ້ນສົງຄາມໃໝ່ວ່າຊັ້ນ ສົງຄາມອິນໂດຈີນ ຖືກປະເທດມະຫາອຳນາດນີ້ໄປຖິ້ມລະເບີດຫຼາຍທີ່ສຸດໃນໂລກ. ເຂົາກໍຊ່ອຍເຫຼືອເງິນມາໂດຍຕະຫຼອດເພື່ອຟື້ນຟູປະເທດໃໝ່ ແຕ່ວ່າຊ່ອຍເຫຼືອຈັ່ງໃດກໍບໍ່ພໍ. ເວລາຕ່າງປະເທດເຂົາຊ່ອຍເຫຼືອແລ້ວ ເຂົາໄປທ່ຽວລາວ ເຂົາກໍເຫັນຄືເກົ່າເດ້ ຖະໜົນຫົນທາງຄືເກົ່າ ໂຮງຮຽນຄືເກົ່າ ໂຮງໝໍຍັງຄືເກົ່າ ຍັງຂາດຍັງເຂີນ ຂາດເຂີນຕະຫຼອດ ບໍ່ເຄີຍວ່າຊິພັດທະນາຈັກເທື່ອ. ໂດຍສະເພາະເລື່ອງຫ້ອງນ້ຳສາທາລະນະຢູ່ໃນປະເທດລາວເຮົາ ໂຮງໝໍນີ້ ໂອ້ຍ ຫ້ອງນ້ຳ ໂຮງໝໍໃນເມືອງເດ້ ຫ້ອງນ້ຳນີ້ ເວລາເຂົ້ານີ້ຕ້ອງເອົາມືປິດຈະມູກຂ້າງໜຶ່ງ. ຫ້ອງນ້ຳນີ້ບໍ່ມີຮອດຄົນທຳຄວາມສະອາດ. ສະຖານີຕ່າງໆ ບ້ານເຮົາເປັນຈັ່ງຊີ້ ຈະໄປເບິ່ງດ່ານ ຕມ ເດີ. ຕມ ຊ່ອງເມັກ ວັງເຕົ່າ ຕິດກັບອຳເພີສິລິນທອນ ຈັງຫວັດອຸບົນ. ກ່ອນຊິຂ້າມໄປຝັ່ງລາວນີ້ ຜ່ານ ຕມ ນີ້ ແວະເຂົ້າຫ້ອງນ້ຳຝັ່ງໄທກ່ອນເດີ ຢູ່ໃນ ຕມ ນັ້ນລະ. ຫ້ອງນ້ຳນີ້ສະອາດ ເຂົ້າໄປນັ່ງຫຼິ້ນໄປຄຸຍໂທລະສັບໄດ້ສະບາຍ. ແຕ່ວ່າຂ້າມຊ່ອງເມັກໄປເນີ້ຍ ບາດນີ້ ຕມ ລາວເດ້ບາດນີ້ ເຂົ້າໄປນີ້ ໂອ້ຍ ເຫຼືອງເອີເຮີຢູ່ ທັງພື້ນ ທັງກະບຸງກະເບື້ອງ ຄືບໍ່ອາຍເຂົາ. ອັນນີ້ຄືເວົ້າເຖິງ facility ຂອງບ້ານເຮົາເດ້ ສິ່ງອຳນວຍຄວາມສະດວກໃນທີ່ສາທາລະນະມັນກະຕ່າງກັນ. ບ້ານເຮົານີ້ຈະເລີນຍາກ ຄັນຍັງມີຜູ້ນຳແບບນີ້ເນາະພີ່ນ້ອງ ບໍ່ໃຫ້ປະຊາຊົນມີສ່ວນຮ່ວມທາງການເມືອງ. ຂ້ອຍບໍ່ເຊື່ອວ່າປະເທດຊິຈະເລີນໄດ້ ຄັນບໍ່ໃຫ້ປະຊາຊົນມີສ່ວນຮ່ວມທາງການເມືອງ. ທຸກປະເທດ ປະຊາຊົນເຂົາມີສ່ວນຮ່ວມທາງການເມືອງ ບໍ່ວ່າຊິຜິດຫຼືຖືກແນວໃດກະຊ່າງ ເຂົາຕ້ອງວິຈານໄດ້ ແມ່ນບໍ່ພີ່ນ້ອງ? ມັນຕ້ອງມີສ່ວນຮ່ວມນຳເດ້. ຄັນຊິໃຫ້ຜູ້ນຳບໍລິຫານຢ່າງດຽວນີ້ ປະເທດບໍ່ຈະເລີນ ເວົ້າບໍ່ໄດ້ນີ້ ຍາກຢູ່ພີ່ນ້ອງ. ອັນນີ້ກະບໍ່ຮູ້ຄຳຕອບຄືກັນວ່າອີກ 50 ປີຂ້າງໜ້າ ລາວເຮົາຊິຕາມທັນບໍ່ຂະເໝນເນີ້ຍ. ຢ່າຊິໄປປຽບທຽບໃສ່ປະເທດອື່ນ ເອົາສ່ຳຂະເໝນນີ້ກ່ອນນີ້ ກຸງພະນົມເປນເນີ້ຍ ປຽບທຽບໃສ່ກັບວຽງຈັນເຮົາເນີ້ຍ ຕອນນີ້ມັນກະຍັງຫ່າງກັນຢູ່ເດ້ ແມ່ນບໍ່ພີ່ນ້ອງ? ຝາກກົດແຊ.